ມະຫາສະໝຸດ. ຊ່າງໝີເດ້ຊິຖ່າຍ. ໂອ້ ຊ່າງໝີບໍ່ໄດ້ມາ ເຂົ້າໄປ ໄປ ໄປເລັວໆ. ເອົາ ໂອ້ ເຢັນດີເນາະ. ໂອ້ ເພິ່ນເຮັດອັນນີ້ເຂົ້າມາຫວາ. ໂອ້ ໂອ້ ມີນ້ຳພ້ອມບໍ່ນີ້? ແມ່ນ ທາງລຸ່ມເປັນນ້ຳ. ໂອ້ ທາງລຸ່ມເປັນນ້ຳເນາະ. ອໍ ທາງລຸ່ມເປັນນ້ຳ ແຕ່ວ່າໄປເຮັດຂົວນີ້ກໍເຂົ້າມາບໍ່ໄດ້. ໂອ້ ຄັນບໍ່ເຮັດຂົວເລີຍຍ່າງເຂົ້າບໍ່ໄດ້ເນາະ. ແມ່ນ ເອີ ໂອ້ ເພິ່ນອອກແບບໃໝ່ ເພິ່ນວ່າຖາມໃຫ້ຍ່ອຍພຸ້ນເດ້. ອັນນີ້ຄັນຂີ່ຫົວກໍຊິບໍ່ໄດ້ອີກເນາະ. ບໍ່ໄດ້ ເພາະວ່ານ້ຳມັນຕື້ນ. ເອີ ນ້ຳຕື້ນເນາະ ແຕ່ວ່າ ແມ່ນ ຍາມຝົນຍາມເລິກບໍ່ນີ້? ຍາມຝົນນ້ຳຫຼາຍ. ນ້ຳຫຼາຍແມ່ນບໍ່? ໂອ້ ສະເພາະປະເທດນ້ຳຕົກຕາດອັນນັ້ນເນາະ. ເພາະວ່າຍາມຝົນນີ້ລະນ້ຳຖ້ວມຂົວໃຫ້ເລີຍ. ຖ້ວມຂົວເລີຍຫວາ? ແລ້ວໄປໄດ້ບໍ່ລະ? ປິດ. ປິດຫວາ? ເພາະວ່າຊ່ວງຍາມຝົນນີ້ຂັງ. ໂອ້ ຍາມຝົນນີ້ປິດເລີຍເນາະ ມັນຖ້ວມເຂົ້າບໍ່ໄດ້ເນາະ. ແມ່ນ ຫ້ວຍ ຊິແບບອັນຫຍັງກໍ ອັນຫຍັງກໍ ຕິດຖ້ຳ ອັນຫຍັງກໍ ອັນ 13 ໝູປ່າເນາະ. ເອີ ຄືກັນ ຄືກັນເນາະ. ເອີ ແບບຖ້ຳດຽວກັນຢູ່. ຖ້ຳນີ້ກໍ ເພາະວ່າມັນຈະມີສອງຊັ້ນ ສອງຖ້ຳຕໍ່ກັນ. ໂອ້ ສອງຊັ້ນ. ເພາະວ່າທາງລຸ່ມແລ້ວ ເວລາເຮົາຂຶ້ນໄປທາງເທິງ ນ້ຳມັນເຂົ້າເລັວ ເອີ ຈະລົງມາບໍ່ໄດ້. ບໍ່ໄດ້ເນາະ ສະແດງວ່າແບບຄ້າຍຄືຖ້ຳມັນພວກໝູປ່າຕິດເນາະ. ໄປ ໄປ ໄປ. ບໍ່ເຂົ້າ. ເຂົ້າ. ໂອ້ ລູກຢ້ານ. ບໍ່ຢ້ານ ມາແລ້ວກ່ອນນີ້ ໄປ ໄປ. ໂອ້ ອ້າຍເພິ່ນວ່າຄ້າຍໆຄືຖ້ຳອັນຫຍັງເກາະ ຖ້ຳ 13 ໝູປ່າຕິດຫັ້ນນະ ຄັນຍາມຝົນແລ້ວໆເລີຍນະ. ເອົາພັດ ໂອເຄ.